ໄປ ບາດນີ້ ຫຼັງຈາກທີ່ເຮົາກະໄປຫຼິ້ນນຳນ້ອງລິງແລ້ວ ເຮົາກໍຈະໄດ້ເດີນທາງກັບບ້ານແລ້ວບາດນີ້ ກັບຫຼາຍຊົ່ວໂມງເຕີບ. ບັນຍາກາດບ້ານໜອງເດີນ ຂຽວຂະຈີເລີຍ. ອັນນີ້ຕາມໝູ່ບ້ານນີ້ ແບບວ່າຄັນສະແດງ MV ນີ້ MV ເພງນີ້ ຍ່າງເລາະຕາມອັນນີ້ນະ ຕາມຊອຍນີ້ ແບບເຂົາແບບແຕ່ງເພງເກັ່ງໆເນາະ ແບບເຂົາສະແດງ MV ຊີ້ນະ ຄືຢູ່ເດ້ທຸກຄົນ ເພາະວ່າບ້ານນ້ອງອານົງ ບ້ານນ້ອງຄຳນີ້ກະມີຫຼາຍຊອຍ ມີຫຼາຍຊອຍ ແມ່ນ. ທາງຝັ່ງໄທກໍຈະເອີ້ນໝູ່ 1 ໝູ່ 2 ແຕ່ຢູ່ພີ້ມັນຈະເປັນແບບໜ່ວຍ ກໍຈະເອີ້ນ. ນ້ອງອານົງຢູ່ໜ່ວຍໃດນະ? ໜ່ວຍ 2 ໜ່ວຍ 2. ນ້ອງຄຳຢູ່ໜ່ວຍໃດ? ໜ່ວຍ 2 ໜ່ວຍ 2 ເນາະ. ນີ້ ຝົນບໍ່ຕົກກໍສະບາຍແດ່ ຍ່າງກໍພໍຍ່າງຢູ່. ຢູ່ທີ່ນີ້ກໍມີແຕ່ກໍໜໍ່ໄມ້ເດີ ມືດອຶມທຶມ ເປັນຕາຢ້ານກະດອກ. ສະໄໝຍັງນ້ອຍນີ້ໄປຫຼິ້ນເດີ ມັກໄປຫຼິ້ນເຮືອນໝູ່. ອັນນີ້ອອກໄປກໍໄປທົ່ງນາເລີຍ. ສຸວ່າຫິວເຂົ້າ ຊື້ແນວກິນບໍ່? ຊື້ຫຍັງລະ? ບໍ່ມີຂາຍບໍ່? ເອົ້າ ງົວລະມັນບໍ່ຮອດບໍ່? ເຂົາບໍ່ໄດ້ຜູກເລີຍ ມັນບໍ່ກິນ. ເອົາ ທຸກຄົນ ດຽວຂ້ອຍຊິມາອັບເດດເຮືອນຄົວນ້ອງອານົງອີກເທື່ອໜຶ່ງ ຫຼັງຈາກຝົນຕົກມື້ນັ້ນເປັນແນວເລີ. ຂ້ອຍຊິມາອັບເດດໃຫ້ພໍ່ແມ່ພີ່ນ້ອງຮັບຊົມອີກວ່າ ຫຼັງຈາກທີ່ຂ້ອຍເຮັດແລ້ວນະ ມັນເປັນແນວເລີ. ນ້ອງບອກວ່າ ໂອເຄແລ້ວບັດນີ້ນະ ແຖວນີ້ມັນບໍ່ຮົ່ວແລ້ວ ມີແຕ່ຮົ່ວຕົງທີ່ມັນຫຼົບມັນນະ ປົກກະຕິມັນກໍອັນນັ້ນຢູ່ແລ້ວ ນ້ອງເພິ່ນບອກ. ເນື່ອງຈາກວ່າເວລາຝົນຕົກ ນ້ຳມັນຈະໄຫຼຕາມຝານະ ຕາມຝາເຮືອນເກົ່ານະ ເຮືອນຫຼັງໃຫຍ່ນະ ມັນກໍເລີຍຢາດລົງມາ ເພາະວ່າເຮົາ ຄັນຊິເຮັດໃຫ້ມັນດີກວ່ານັ້ນ ຕ້ອງແບບຮື້ແປ້ນນັ້ນອອກ ແບບນັ້ນ. ແຕ່ກໍນ້ອງບອກວ່າເປັນ ຖືວ່າໂອເຄແລ້ວລະ ແຖວນີ້ກໍເລີ່ມແຫ້ງລະ. ນີ້ ແຖວນີ້ບໍ່ໄດ້ຮົ່ວແລ້ວ ນ້ອງວ່າສະບາຍແລ້ວ ເຫັນບໍ່ ໜຶ້ງເຂົ້າສະບາຍແລ້ວ ນ້ອງບອກວ່າ. ກໍຂອບໃຈສຳລັບຜູ້ໃຫຍ່ ຫຼືວ່າພໍ່ຕູ້ຈາກ USA ເນາະ ທີ່ມອບຄວາມສົ່ງອັນນະ ກຳລັງໃຈໃຫ້ນ້ອງອານົງ. ຖືວ່າຂ້ອຍກໍດີອົກດີໃຈນຳນ້ອງອານົງນຳ ແລ້ວກໍຂໍໃຫ້ພໍ່ຕູ້ເພິ່ນສຸຂະພາບແຂງແຮງ. ຖືວ່າໂອເຄແລ້ວທຸກຄົນ. ນີ້ມື້ນັ້ນຂ້ອຍຢ້ານອັນນັ້ນ ຂ້ອຍຢ້ານມັນແບບວ່າໄມ້ມັນອ່ອນນະ ຢ້ານໄມ້ມັນອ່ອນແລ້ວ ບອກວ່າເຂົາເພິ່ງຈະເລື່ອຍມາເສັດໝາດໆ ອັນນັ້ນໄມ້ມັນຍັງບໍ່ທັນໄດ້ຫ່ຽວ ເຂົາກໍເລີຍແຖມມານີ້. ບັດນີ້ໂອເຄເລີຍ ບັດນີ້ເຂົາເລີຍຕໍ່ ເຂົາເຮັດສອງເສົາ ເພາະວ່າຢ້ານໄມ້ມັນ ອັນນັ້ນ ມັນຫ່ຽວ ແລ້ວຢ້ານມັນ ອັນນັ້ນ ຢ້ານມັນດຸ່ງ ຢ້ານໄມ້ມັນຄົດ ກໍເລີຍແຖມເສົາໃຫ້ຊະ. ກໍຄືຮົ້ວກໍຮົ້ວນີ້ບໍ່ລະ? ແມ່ນເນາະ ຮົ້ວນີ້. ແຖວເທິງນີ້ເນາະ ແບບວ່ານ້ຳ ເວລາຝົນຕົກ ນ້ຳມັນຈະໄຫຼ. ມີແຕ່ທາງຜານີ້ນະ ຕອນນີ້ແຫຼະເນາະ ເຕະຄືເກົ່າ ໂທມຄືເກົ່າ. ຄັນຝົນຕົກແຮງ ມັນກໍເຕະ. ຄືຄັນຢາກໃຫ້ມັນດີກໍຄືຕ້ອງມ້າງແປ້ນນີ້ອອກ ແລ້ວກໍເອົາສັງກະສີຈິກເຂົ້າໄປ ເພາະວ່າຝົນຕົກມາ ມັນກໍຖືກຝາ ມັນກໍໄຫຼມາເນາະ. ແມ່ນ ເພາະຝາມັນເດາະ ມັນ ແມ່ນ ຫ່ຽວ ມັນແຫ້ງໝົດແລ້ວ. ແມ່ນ ຄືເຂົາເຮັດແຕ່ກ່ອນ ເພິ່ນເລີຍເຮັດ ອີ່ພໍ່ເຈົ້າເອງເຮັດ ອີ່ພໍ່ ເຮືອນມູນ ເຮືອນຕັ້ງແຕ່ຍຸກ 90 ຕັ້ງແຕ່ເຮືອນອີ່ພໍ່ອີ່ແມ່. ຄືຂ້າງບົນກໍສັງກະສີກໍຈະເປື່ອຍເບິດແລ້ວເນາະ. ອັນນີ້ນ້ອງເພິ່ນບອກວ່າ ເວລາຝົນຕົກ ນ້ຳມັນຈະໄຫຼຕາມຝານີ້ເຂົ້າມາ ກໍຄືມື້ນັ້ນກໍ ອ້າຍເພິ່ນຈິກກໍບໍ່ຄ່ອຍດີປານໃດ ຂ້ອຍເບິ່ງ ຄັນວ່າຈິກດີໆນີ້ກໍຄືວ່າແຫຼະ ລາວກໍອາລົມຮ້ອນແດ່ຈັກໜ້ອຍ ແລ້ວກໍປະສົມກັບແດດແດ່ເນາະ ລາວກໍແບບເຮັດແບບວ່າລວດເລັວທັນໃຈ ມັນບໍ່ຄືແບບເຮົາຄ່ອຍເຮັດຄ່ອຍນັ້ນເດ້ທຸກຄົນເດີ. ແຕ່ວ່າແຖວນີ້ບໍ່ຮົ່ວເນາະ ບໍ່ຮົ່ວເລີຍ. ແຕ່ເປັນຫຍັງຄືຍັງຊຶມຢູ່ນີ້ ຄືຍັງບໍ່ແຫ້ງຊະ? ນີ້ນະ ຍັງບໍ່ແຫ້ງ. ມັນຍັງບໍ່ແຫ້ງບໍ່? ຫຼືວ່າດິນມັນຊຶມມາບໍ່? ມັນຊຸ່ມ. ບໍ່ຊຶມບໍ່? ມັນຊຸ່ມ. ມັນຊຶມມາ. ດິນມັນຍັງຊຸ່ມ ແບບຝົນຕົກນັ້ນ. ແລ້ວກໍເຮົາເຮັດກິນເຮັດຢູ່ເດ້. ນ້ຳມັນກໍຕ້ອງ ຖືວ່າໂອເຄເລີຍເນາະ. ທຸກຄົນ ມື້ນີ້ມາຈອບ ເພາະວ່າມາຈອບເບິ່ງ ເພາະວ່າຝົນຕົກ. ນ້ອງບອກວ່າບໍ່ມີໝ່ອງຮົ່ວແລ້ວ ແຖວນີ້ນະ ບໍ່ມີໝ່ອງຮົ່ວແລ້ວ ມີແຕ່ໃນຝານີ້ແຫຼະ ທີ່ມັນຍັງຮົ່ວປົກກະຕິນະ. ໄດ້ພີເລີກິນມື້ນີ້ລະ? ຍັງ ໄດ້ກິນ ຍັງມີຮູ້ເລີຍ. ອີ່ແມ່ໄປລ້ຽງຄວາຍ. ແມ່ນ ຈັກຊິກິນແຕ່ລະມື້ ຄິດຫາແນວກິນ. ແລ້ວຊິໄປຫາທາງເລີເນາະ? ແມ່ນ. ຄັນບໍ່ໄດ້ລົງຕະຫຼາດມັນກໍແລ້ວ. ຕອນນີ້ນ້ອງອານົງເພິ່ນທຳຄວາມສະອາດບ້ານແລ້ວເດີທຸກຄົນເດີ. ບ້ານເພິ່ນຊິຮົກໆແດ່ ໃຄແຕ່ວ່າຢູ່ສາມຄົນ. ຮົກແຫຼະ. ຍາມດິນແດງນີ້ ດິນແດງເຕັມໝົດ ແດງເຄິ່ງໆໝົດ ເຕັມຖ້ວຍບ່ວງນ້ອງເພິ່ນ ມີແຕ່ດິນແດງ. ເຮືອນເພິ່ນ ເຮືອນຕິດທາງຊ້ຳ ອັນນີ້ນະ ຖ້ວຍບ່ວງນີ້ລ້າງແລ້ວກໍຄືເກົ່າ ລ້າງແລ້ວບັດວາງໄວ້ໃນຫັ້ນເນາະ. ບັດອັນນ່າ ຕອນແລງມາຊິ ອັນນັ້ນກໍລ້າງອີກ ຊິໃສ່ກໍລ້າງແລ້ວລ້າງອີກເນາະ. ເຮືອນແຄມທາງມັນກໍປະມານນີ້ແຫຼະ ເຕັມມີແຕ່ຂີ້ຝຸ່ນ ຖ້ວຍບ່ວງເຕັມຂີ້ຝຸ່ນເບິດ. ລ້າງແລ້ວ ຄັນບໍ່ລ້າງນີ້ກໍໂຢ ແຍະໂລດແຫຼະ. ມື້ນີ້ຂ້ອຍກໍຊິມາມອບເງິນໃຫ້ນ້ອງອານົງ. ເອົາລະ ນັ່ງລົງນີ້ ເພາະວ່າພໍ່ຕູ້ເພິ່ນຝາກເງິນມາໃຫ້. ຫຼັງຄາກໍໄດ້ແລ້ວບັດນີ້ເນາະ. ຖືວ່າໂອເຄ ຫຼັງຄາກໍບໍ່ຮົ່ວ ຝົນຕົກກໍມີແຕ່ຮົ່ວແຕ່ອັນນັ້ນແຫຼະເນາະ ໝ່ອງອັນນັ້ນ ຮົ່ວຈາກຝາ ນ້ຳມັນໄຫຼຈາກອັນນ່າ ຝາເຮືອນເກົ່າ. ໄປມາມື້ນີ້ກໍມາມອບເງິນ ພໍ່ຕູ້ເພິ່ນກໍເອົາໃຫ້ເປັນເງິນ ອັນນັ້ນ ຊື້ຢູ່ຊື້ກິນອີກບັດນີ້ ເປັນເງິນສົດແລ້ວ. ຖືວ່າ ໂອ້ຍ ດີໃຈນຳນ້ອງອານົງຫຼາຍທຸກຄົນ. ບັດນີ້ຂ້ອຍບໍ່ນັບ ຂ້ອຍບໍ່ມີມືນັບ. ຖືວ່າຫຼາຍນະທຸກຄົນ ຫຼາຍເຕີບ. ໃບ 50 50 ປາດໂທ້ ໃບ 50 ມັນກໍເລີຍຫຼາຍ. ເອົາ ເຈົ້ານັບບັດນີ້ ນັບເອົາເດີ. ເທົ່າໃດບັດນີ້? ເຈົ້າຄິດເອົາ ເຈົ້າຄິດວ່າຈະປະມານເທົ່າໃດ? ເອົາ 2 ລ້ານໄດ້ຫວາ? 2 ລ້ານ. ໜຶ່ງ ສອງ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອ້າວ ຄືຍັງຂາດລະ? ນັບເບິ່ງດູ ນັບໃໝ່ດູ. ສອງ ສາມ ດຽວເຮົາປິດກ່ອນ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ ມັນຕິດກັນ. ຕົກໃຈເບິດ ບໍ່ໃຊ່ກະ ຄືວ່າເງິນກໍບໍ່ໄດ້ຈົກໄປທາງໃດນະ ວ່າ ຫຼອຍເຮ. ເທົ່າໃດລະທັງໝົດນະ? 2 ລ້ານ. 2 ລ້ານເນາະ. ເປັນໃດ ດີໃຈບໍ່ລະ? ດີໃຈແຮງ. ດີໃຈແຫຼະ. ໂດຍ. ບໍ່ມີເງິນ ບໍ່ມີເງິນຊື້ແນວຢູ່ແນວກິນຊ້ຳເນາະ. ແມ່ນ. ກໍຄືພໍ່ຕູ້ເພິ່ນກະ ແຕ່ກ່ອນລາວໃຫ້ມຸງອາລູມິນຽມ ແຕ່ວ່າຂ້ອຍຊື້ຫຼາຍມື້ແລ້ວເນາະ. ແມ່ນ. ກໍບໍ່ໄດ້ປູຫຍັງອັນນີ້ ບໍ່ໄດ້ອັນນັ້ນ ຄືແບບເຮົາໄປປ່ຽນກັບໄປກັບມາ ມັນກໍໃຊ້ເວລາ ແຕ່ຢ້ານແຕ່ໄປແລ້ວຢ້ານເຂົາບໍ່ປ່ຽນຫັ້ນນະ. ເຮົາກໍເລີຍວ່າ ກໍເລີຍເວົ້າກັບພໍ່ຕູ້ເພິ່ນ ພໍ່ຕູ້ວ່າ ກໍນັ້ນກໍຢ່າຊະ ວ່າກໍເທົ່ານັ້ນແຫຼະ ກໍມີແຕ່ວ່າເທື່ອໜ້າເທື່ອນີ້ໃນອະນາຄົດ ນ້ອງອານົງສ້າງຄອບຄົວແລ້ວ ກໍໃຫ້ເຂົາເຮັດໃໝ່ເອງ ໃຫ້ເຂົາອັນນັ້ນມາເຮັດອີກ ວ່າໃຫ້ເຂົາແບບວ່າເຮັດຕໍ່ອີກ. ອັນນີ້ເຮົາກໍເຮັດໄດ້ສ່ຳນີ້ໄປກ່ອນ ເພື່ອແບບໃນອະນາຄົດເຮົາມີຄອບຄົວນະ ຈັ່ງຄ່ອຍມາສ້າງໃໝ່ອີກເນາະ. ແລ້ວເພິ່ນກໍເລີຍວ່າ ມອບເງິນນຳບ່າວໄຊໃຫ້ນ້ອງອານົງ ອັນນ່າ ຊື້ນັ້ນຊື້ນີ້ໃນຄອບຄົວອີກ 2 ລ້ານ. ມື້ນີ້ກະມາຮອດມືນ້ອງເພິ່ນແລ້ວເດີ ພໍ່ຕູ້ເດີ. ເປັນໃດ ດີອົກດີໃຈເນາະ? ດີໃຈແຮງ. ອວຍພອນໃຫ້ເພິ່ນແດ່ລະ. ຂອບໃຈພໍ່ຕູ້ຫຼາຍໆເດີ ທີ່ຝາກເງິນມາໃຫ້ອານົງຊື້ແນວຢູ່ແນວກິນ. ຂໍໃຫ້ພໍ່ຕູ້ຢູ່ດີມີແຮງເດີ ລ່ຳລວຍ ລ່ຳລວຍກວ່າເກົ່າເດີ. ສຸຂະພາບແຂງແຮງເນາະ. ສຸຂະພາບແຂງແຮງ. ຢ່າເຈັບຢ່າໄຂ້. ແມ່ນ ຢ່າເຈັບຢ່າໄຂ້. ໂດຍ ເນາະ ທຸກຄົນ ກໍຄືເຮົາກໍບໍ່ມີຫຍັງຕອບແທນເນາະ. ແມ່ນ. ກະຂອບອົກຂອບໃຈທີ່ເອັນດູ ແລ້ວກະສົງສານເນາະ ເພາະວ່າຄືຈັ່ງນ້ອງອານົງກະຈັກຊິຫາຫຍັງ ກໍເວົ້າວ່າເລື່ອງເງິນເນາະ ບ້ານເຮົາຈະໄປຫາຮັບຈ້າງຫຍັງ ນ້ອງກໍຍັງອາຍຸກໍຍັງນ້ອຍຢູ່ ຄັນຊິໄປກໍບໍ່ມີໃຜຢູ່ນຳອີ່ແມ່ແຫຼະ ແມ່ໄປລ້ຽງງົວພຸ້ນແຫຼະ ຈັກໜ້ອຍກໍເປີດໂຮງຮຽນອີກ ແຮງແລ້ວບາດ ບໍ່ມີຄົນຢູ່ນຳແມ່. ເຮັດຄລິບ ນ້ອງກໍສ່ຳນັ້ນລະ ເຮັດຄລິບກໍໄດ້ແດ່ບໍ່ໄດ້ແດ່ເນາະ. ແມ່ນ. ໄດ້ກໍ ພໍໄດ້ຊື້ມາກິນແປ້ງໜ່ວຍແຫຼະ. ແມ່ນ. ນີ້ພໍ່ໃຫຍ່ເພິ່ນກະ ພໍ່ຕູ້ເພິ່ນຈາກ USA ທຸກຄົນເດີ ເພິ່ນສົ່ງກຳລັງໃຈນ້ອງອານົງຄືເກົ່າຫັ້ນແຫຼະ ຄືພໍ່ຕູ້ເພິ່ນກໍບອກວ່າ ຖ້າເບິ່ງນ້ອງເຂົ້າໂຮງຮຽນວ່າເປັນແນວໃດ ກໍໄປຄອຍບອກອັນນ່າພໍ່ຕູ້ວ່ານ້ອງເພິ່ນມີເງິນຈະໄປຮຽນຕໍ່ບໍ່ ຖ້າຈົບໄປຫັ້ນນະ. ພໍ່ຕູ້ເພິ່ນກໍບອກວ່າ ພໍ່ຕູ້ເພິ່ນກໍຍັງຊິສົ່ງອັນນ່າຮຽນຢູ່ ເພິ່ນວ່ານະ ແຕ່ບໍ່ຮູ້ວ່າເລື່ອງອະນາຄົດມັນຍັງແບບບໍ່ທັນໄດ້ຮອດອັນນັ້ນ. ຈົບ ມ.7 ນີ້ກໍດີໃຈລະ. ແມ່ນ ຄືລາວເວົ້າວ່າ ໃຫ້ນ້ອງເຂົ້າໂຮງຮຽນກໍຄ່ອຍຊ່ວຍນ້ຳມັນລົດໃຫ້ຢູ່ ແຕ່ວ່າຊ່ວງນີ້ຍັງບໍ່ໄດ້ເປີດໂຮງຮຽນເນາະ. ແມ່ນ ເດືອນໜ້າ. ໄປເດ ເດືອນໜ້າ. ເປີດໂຮງຮຽນແລ້ວກໍແລ້ວແຫຼະ ບັດນີ້ບ່າວໄຊກໍອາດຈະບໍ່ຄ່ອຍໄດ້ມາບ່ອຍໆແລ້ວທຸກຄົນນະ ເພາະວ່າໄຊມາຊ່ວງເສົາອາທິດເນາະ. ແມ່ນ. ຕອນແລງກໍຄ່ຳ ມັນກໍຖ່າຍບໍ່ໄດ້ແລ້ວ. ຕອນແລງກໍປະມານ 3 ໂມງມາ ຄັນບໍ່ໄດ້ເຮົາກໍ 2 ໂມງ. ຫຼາຍມານະ 2-3 ໂມງ ຖ້າເຮັດວຽກ ມີວຽກກໍ 4 ໂມງ ປະມານນັ້ນແຫຼະ. ກໍຄືເງິນ 2 ລ້ານນີ້ ຄັນໄປຮັບຈ້າງດຳນາເທົ່ານີ້ ໂອ້ ຈັກມື້? ເຂົາຈ້າງກໍມື້ 150,000 150,000 ໄດ້ເກືອບເຄິ່ງເດືອນນັ້ນແຫຼະເນາະ. ແມ່ນ ເດືອນໜຶ່ງກໍ 3 ລ້ານ. ແມ່ນ. ເອົາ ທຸກຄົນ ມື້ນີ້ເຮົາກໍ ບ່າວໄຊກໍບໍ່ມີຫຍັງ ທຸກຄົນ ກໍມີແຕ່ເງິນພໍ່ຕູ້ຈາກສະຫະລັດອາເມລິກາ ຫຼືວ່າ USA ເພິ່ນສົ່ງກຳລັງໃຈນ້ອງອານົງ. ບໍ່ແມ່ນວ່າພໍ່ຕູ້ເພິ່ນແອບມັກນ້ອງອານົງດອກ ບາງຄົນເຂົ້າໃຈຜິດເນາະ. ແມ່ນ. ບາງຄົນບອກວ່າຂ້ອຍຖ່າຍຄລິບຄິດແຕ່ແນວລົບ ແຕ່ຈິງມັນບໍ່ແມ່ນ ທຸກຄົນ ກໍຄືພໍ່ຕູ້ເພິ່ນບໍ່ມີອີ່ຫຍັງຊ່ອງທາງຕິດຕໍ່ແຕ່ຢ່າງໃດເນາະ. ເຈົ້າກໍບໍ່ຮູ້ອີກ ແລ້ວກໍບໍ່ເຫັນລາວເລີຍເນາະ ແລ້ວກໍບໍ່ໄດ້ຄຸຍບໍ່ໄດ້ຫຍັງເລີຍ. ກໍມີແຕ່ວ່າເນາະ ເຂົາສົງສານນ້ອງອານົງອີ່ຫຼີ ທຸກຄົນນະ ພໍ່ຕູ້ເພິ່ນນະ ເພິ່ນເອັນດູ ເພິ່ນເຫັນຄລິບບ່າວໄຊແລ້ວ ເພາະວ່າອີ່ພໍ່ກໍເສຍແລ້ວເນາະ ເຮົາກໍຢູ່ກັບອີ່ແມ່ ອີ່ແມ່ກໍຈັກຊິຫາຫຍັງ ລ້ຽງງົວລ້ຽງຄວາຍແດ່ ເບິ່ງໄຮ່ເບິ່ງນາແດ່ ມີແຕ່ລ້ຽງໝູໄດ້ລູກ ແລ້ວກໍບາງທີກໍຂາຍ ບໍ່ໄດ້ຂາຍ. ແມ່ນ. ກິ້ວແຫ້ງກໍຈຶ່ງຂາຍ ແບບວ່າມັນຊັອດອີ່ຫຼີເນາະ ແບບບໍ່ມີອີ່ຫຼີຫຼໍ. ແມ່ນ. ເອົາ ທຸກຄົນ ຄລິບນີ້ບ່າວໄຊກໍຊິປິດພຽງສ່ຳນີ້ທຸກຄົນ. ຖ້າຫາກຜູ້ໃດຊົມຄລິບແລ້ວກໍຝາກກົດໄລກົດຕິດຕາມ ເພື່ອເປັນສະໜັບສະໜູນໃນການເຮັດຄລິບຕໍ່ໄປທຸກຄົນ. ບາຍບາຍລະ ບາຍບາຍ. ຄລິບໜ້າພົບກັນໃໝ່ເດີທຸກຄົນເດີ.